ຄືວ່າຄືນນີ້ບໍ່ໄດ້ນອນເຮືອນເລີຍບໍ່? ບໍ່. ເປັນຫຍັງຄືບໍ່ໄດ້ນອນ? ຈັກນຳລາວ. ບໍ່? ລາວບໍ່ໄດ້ບອກບໍ່? ບໍ່ຢາກນອນ. ບໍ່ຢາກນອນນຳຜົວອີກແລ້ວ. ນອນແລ້ວ. ດຽວນີ້ມານອນແລ້ວ ມານອນກາງເວັນແລ້ວ. ສະບາຍດີ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ. ມື້ນີ້ກໍເລີຍມາຫານ້ອງເຕີນ ນ້ອງເມັກ ພໍ່ແມ່ພີ່ນ້ອງ, ຫຼັງຈາກທີ່ຂຶ້ນເຮືອນແລ້ວ ໄດ້ເຮືອນຫຼັງໃໝ່ ກໍໄດ້ຂຶ້ນເຮືອນຊານລຽບຮ້ອຍ. ກະມີເລື່ອງໜຶ່ງ ພໍ່ແມ່ພີ່ນ້ອງ ກະເຫັນຢູ່ໃນຊ່ອງບ່າວລາວເພິ່ນ ຊ່ອງບ່າວລາວເພິ່ນເວົ້າກ່ຽວກັບນ້ອງເມັກກັບນ້ອງເຕີນ ກະເລີ່ມມີບັນຫາ ພໍ່ແມ່ພີ່ນ້ອງເອີຍນະ. ເຄສນີ້ກໍຖືວ່າເປັນເຄສແລກທີ່ບ່າວນົງເຄີຍເຫັນ ໄດ້ເຮືອນໄດ້ຊານແລ້ວກະເລີ່ມມີບັນຫາ ພໍ່ແມ່ພີ່ນ້ອງເນາະ. ຜົວເມຍກະຢູ່ນຳກັນ ກະແທນທີ່ກະຊິອົດທົນກັນນີ້ແຫຼະ ພໍ່ແມ່ພີ່ນ້ອງ, ມັນກະຄືກັບຟັນກັບລີ້ນນະ ກະມີຜິດຖຽງກັນທຳມະດາ, ແຕ່ວ່າບາງສິ່ງບາງຢ່າງກະ ມັນກະຕ້ອງໃຫ້ອະໄພໃຫ້ກັນ ພໍ່ແມ່ພີ່ນ້ອງເນາະ. ໄປຟັງເຫດການນຳກັນ ພໍ່ແມ່ພີ່ນ້ອງ. ໄດ້ຍິນເພິ່ນວ່ານ້ອງເຕີນກັດນິ້ວນ້ອງເມັກຈົນວ່ານິ້ວແຕກເລີຍ ພໍ່ແມ່ພີ່ນ້ອງ. ໂອ້ ນິ້ວນີ້ແຫຼະ ນິ້ວໂປ້ງ ພໍ່ແມ່ພີ່ນ້ອງ. ເຫັນແມ່ຍ່າເພິ່ນເວົ້າສູ່ຟັງ ແມ່ຂອງນ້ອງເມັກ ພໍ່ແມ່ພີ່ນ້ອງ. ໄປຟັງເລື່ອງລາວເຫດການນຳກັນໄປ. ໂອ້ໂຕ ພໍ່ແມ່ພີ່ນ້ອງນະ. ຄັນບ່າວນົງເຫັນຫຼັງຄາແບບນີ້ ຄິດເຫັນອັນເຮືອນຄົວຂອງນ້ອງສາຍຟ້າເນາະ. ຖ້າເພິ່ນເຮັດກະເທີບແບບນີ້ ຖ້າທາງໜ້າມັນຍາວຂຶ້ນມານັ້ນ ບ່າວນົງກໍວ່າຊິເຮັດເທີບອອກມາແລ້ວກໍມັນຊິເປັນຊົງແບບນີ້ ແຕ່ວ່າມັນພັດບໍ່ໄດ້ເລີຍຂຶ້ນມາ ພໍ່ແມ່ພີ່ນ້ອງ ກໍເລີຍແບບຕໍ່ຕິດເລີຍ. ມັນກໍເປັນຊົງແບບນັ້ນແຫຼະ ຕາມທີ່ພີ່ນ້ອງເຫັນນັ້ນແຫຼະ. ຖ້າເຮັດແບບນີ້ກໍງາມຄືກັນ ເຮືອນຄົວ. ໂອ້ ເຫັນວ່າເພິ່ນຊິເຮັດຫ້ອງນ້ຳໃຫ້ເດ້ ພີ່ນ້ອງ. ໂອ້ ຫົກທໍ່ພຸ້ນນະ ປາດໂທ້ ໄດ້ຫ້ອງນ້ຳງາມເດີບາດ. ມາເບິ່ງຫ້ອງນ້ຳຫ້ອງໃນເພິ່ນ. ເບິ່ງນີ້ ຝົນຊິຕົກແລ້ວນີ້ ມືດຄຶ້ມໄປພີ່ນ້ອງ. ທ້ອງຟ້າ ໂອ້ ມີແຕ່ຫີນເລີຍພີ່ນ້ອງ. ປາດໂທ້ ສະແດງວ່າສອງແຖວ ແຖວລະສອງທໍ່ ຫົກທໍ່ນີ້ກໍລຽງກັນສອງແຖວ ສອງແຖວ ຄືຊິເປັນແບບນັ້ນແຫຼະ ມັນຂຸດເລິກບໍ່ໄດ້. ມາ ຮະ ນີ້ເຈົ້າຂອງບ້ານ. ສະບາຍດີນ້ອງ. ໂດຍ ສະບາຍດີ ສະບາຍດີ. ນີ້ບໍ່ໄດ້ເຫັນພໍ້ກັນດົນ. ໂອ້ໂຕ ຄັກແທ້ວ່າຫ້ອງນ້ຳຈັ່ງນີ້. ດຽວຊິຖາມຂ່າວໆ ອັນນີ້ແຫຼະພໍ່ແມ່ພີ່ນ້ອງ. ແນມກ້ອງແດ່ເດີ ໜຶ່ງ ສອງ ກັບ ໂອເຄ. ໂອ້ ຂຸດຈັກມື້ແລ້ວນີ້? ຫຼາຍມື້. ສອງສາມມື້ ສອງສາມມື້. ບໍ່ໄດ້ເລິກເນາະ. ຈ້ຳເລີຍບໍ່ນະ? ຈ້ຳເລີຍ. ຫີນດານຢ່າງດຽວ. ຫີນດານ ທັງບໍ່ໄດ້ເລີຍ ທັງທີ່ດຽວນີ້ໃຊ່ແນ່. ອັນນັ້ນຫີນດານຂຸດບໍ່ໄດ້ ຂຸດປິ່ງໆເລີຍເນາະ. ເພິ່ນຊິເຮັດຈັ່ງໃດ ຊິໃຊ້ມາເບິ່ງ ຊິເຮັດຈັ່ງໃດ ຊິເອົາລົງນີ້ ສອງແຖວເລີຍບໍ່? ເຮັດສອງແຖວ. ສອງ ສອງ ຢູ່ນັ້ນສອງ. ໂອ້ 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 ຄືວ່າແຫຼະເນາະ ຫີນດານນີ້ເລີຍພີ່ນ້ອງ. ຫີນດານ ຫີນດານ. ປາດໂທ້ ກໍກິນພື້ນທີ່. ບໍ່ມີຫີນດານເລີຍ ຂຸດລົງ ຂຸດລົງຢູ່ເນາະ. ອັນນີ້ຍັງຫີນດານຕັ້ງແຕ່ຊັ້ນນີ້ເລີຍ ພີ່ນ້ອງ ພີ່ ຕັ້ງແຕ່ຊັ້ນນີ້ເລີຍ. ຫີນຕົວນີ້ແຄ່ນີ້. ພຸ້ນ ຫີນຕົວນັ້ນ ປ້າ ໂອ້ ຄັນຕົວ ນີ້ ສ່ຳນີ້ ມັນນັ້ນ ມັນບໍ່ແຂງ. ຄັນຕົວເທິງນີ້ບໍ່ແຂງເນາະ. ຢູ່ລຸ່ມມັນແຂງ. ຍາວເລີຍເດີພີ່ນ້ອງ ພຸ້ນ ຍາວໄປພຸ້ນເລີຍ. ໂອ້ ຊິເຮັດຈັ່ງໃດວະ ສອງທໍ່ນີ້ ໃສ່ຕົວນີ້ຕໍ່ໄປຫາຕົວພຸ້ນ ຕໍ່ ຕໍ່ ຕໍ່ພຸ້ນ. ໂອ້ ເພື່ອຊິເຕັມ. ຫ້ອງນ້ຳຢູ່ທາງນີ້ບໍ່? ໂດຍ. ໂອ້ ໂອ້ ດິນມັນມີສາມຊັ້ນ ພີ່ນ້ອງ. ຊັ້ນແລກດິນດຳ ຊັ້ນສອງດິນດ່າງແດ່ ດິນເຫຼືອງໆ ດິນໜຽວ ຊັ້ນສາມກໍເປັນຫີນເລີຍບາດ ບ້ານແຖວນີ້ເປັນຫີນເບິດ ພໍ່ແມ່ພີ່ນ້ອງ. ເດີ ນ້ອງເຕີນໄປໃສ ນ້ອງເຕີນ? ຢູ່ເຮືອນ. ໂອ້ຍ ເປັນຫຍັງ? ເຈັບທ້ອງແກ່ບໍ່? ຢ້ານວ່າໃກ້ຊິຄອດແລ້ວເຈັບທ້ອງແກ່. ພຸ້ນ ໄປເດືອນ 6 ພຸ້ນແຫຼະ ເດືອນ 6 ພຸ້ນເນາະ. ໂອ້ ຄືວ່າໄດ້ຍິນຂ່າວວ່າຜິດກັນບໍ່? ຜິດກັນ ຫັ້ນແລ້ວ ໄດ້ເຮືອນໃໝ່ແລ້ວຜິດກັນແລ້ວບໍ່ໄດ້ແລ້ວແບບນີ້. ອາຍບ້ານອາຍເມືອງຫັ້ນແລ້ວ. ຄືວ່ານ້ອງເຕີນກັດຮອດນິ້ວບໍ່? ໃສ? ປາ ນີ້ກໍບາດ ນີ້ກໍບາດ. ນີ້ ເຈັບບໍ່ດຽວນີ້? ປວດມຶບໆບໍ່? ໂອ້ ວ່າຊິເຮັດກຸນ ເຮັດກິນຢູ່ພຸ້ນ ເຮັດດອງເດ້ ວ່າຊິເຮັດກິນຢູ່ ໃນບ້ານເຮົານີ້. ບໍ່ໄດ້ໄປຊ້ຳ ດວງຄົວຊ້ຳເນາະ. ຄືເປັນຫຍັງຊັ້ນ? ເປັນຫຍັງລາວຄືກັດ? ກັດແລ້ວກໍໃຫ້ເງິນແມ່ແສນໜຶ່ງ ແລ້ວຂໍຫາ. ເອົາເງິນ ຈະເອົາເງິນໃຫ້ແມ່ແສນໜຶ່ງ ແລ້ວເພິ່ນບໍ່ຢາກໃຫ້. ເປັນຫຍັງຄືບໍ່ຢາກໃຫ້? ຈັກນຳລາວ ຢ້ານບໍ່ໄດ້ຄືນບໍ່? ແມ່ຂ້ອຍໃຫ້ຄືນແລ້ວເດ້ແສນໜຶ່ງ. ເອົາ ກໍຊ່ອຍກັນໄປເນາະ. ເອີຍ ຢ່າໃຫ້ຜິດຖຽງກັນເດ້ເວີຍ ອາຍບ້ານອາຍເມືອງເຂົາເດ້. ບອກສອນນັ້ນແຫຼະເຈົ້າກະ ສອນບໍ່ຟັງນະ. ບໍ່ ຢູ່ບ້ານຕ່າງບ້ານຕ່າງເມືອງ ເຮົາມາເພິ່ງພາເພິ່ນວ່າ ເຈົ້າກໍມາຢູ່ນຳຂ້ອຍ ກໍສ່ຳວ່າເຈົ້າມາເພິ່ງພາທາງພີ້. ຄັນເຮົາເຮັດດີກັບປູ່ກັບຍ່າເພິ່ນກໍຮັກແພງ. ຄັນເຮັດບໍ່ດີກໍ ຫ້ວຍ ຍາມເຈັບຍາມໄຂ້ຍາມອັນນີ້ ເຈົ້າຊິບໍ່ມີຜູ້ໃດເບິ່ງແຍງໃດ ພຸ້ນໃດ ບັດຍາມເຮົາເຈັບເຮົາໄຂ້ພຸ້ນໃດ. ບັດເຮົາໄດ້ລູກໄດ້ພີ່ ຍາມເຮົາຫຍຸ້ງຍາກນີ້ ມີແຕ່ທາງປູ່ທາງຍ່າແຫຼະຊິຊ່ອຍ ກໍບອກເພິ່ນ. ຄືວ່າຄືນນີ້ບໍ່ໄດ້ນອນເຮືອນເລີຍບໍ່? ບໍ່. ເປັນຫຍັງຄືບໍ່ໄດ້ນອນ? ຈັກນຳລາວ. ບໍ່ ລາວບໍ່ໄດ້ບອກບໍ່? ບໍ່ຢາກນອນ ບໍ່ຢາກນອນນຳຜົວອີກແລ້ວ. ນອນແລ້ວ. ດຽວນີ້ມານອນແລ້ວ ມານອນກາງເວັນແລ້ວ. ອ່ະ ສະບາຍດີ ວ່າງ ສະບາຍດີ ສະບາຍດີ. ມານອນນຳຜົວແລ້ວ ໂອ້ຍ ຈັ່ງຊີ້ກໍເປັນເນາະ. ໂອ້ ຂະໜາດມັນກໍດີຢູ່ດອກ. ກໍຊ່ອຍຄອຍບອກລາວຫັ້ນແຫຼະ ພະຍາຍາມຢ່າໃຫ້ມີຊື່ສຽງ ກໍຄືບໍ່ຢາກໃຫ້ຜິດຖຽງກັນ ຈັ່ງນັ້ນເຂົາຊິວ່າ ອ້າວ ເຫັນວ່າໄດ້ເຮືອນໄດ້ຊານແລ້ວ ພັດເລີ່ມມີປາກມີສຽງກັນ ອາຍເຂົາໄດ໋ ບອກເພິ່ນເດີ. ເຈົ້າກໍຢ່າຢ້ານເມຍຫຼາຍແຫຼະ. ຢ້ານເມຍ ຂ້ອຍນີ້ບາ ຄັນຂ້ອຍໄດ້ເດ້ ເຄິ່ງຕະເຄິ່ງແລ້ວແຫຼະ. ນີ້ນະ ຊຸມນີ້. ອັນນີ້ໄດ້ແລ້ວບໍ່ ສອງທໍ່ນີ້? ໄດ້ແລ້ວ. ແຕ່ຊິຂຸດອີກທໍ່ໜຶ່ງບໍ່? ບໍ່ ຊຸມນີ້. ມັນໄປຊິຄົ້ນອີກທໍ່ໜຶ່ງເນາະ. ທາງພຸ້ນຄືຊິຕ່ຳເດ້ ທາງພຸ້ນ. ຢູ່ນີ້ສອງ ຢູ່ນັ້ນສອງທໍ່. ຂອງຂ້ອຍນີ້ຂຸດລົງຈົນແບບ ລຽນສາມເລີຍບໍ່? ສາມແຖວ ແຖວລະສອງທໍ່. ແຂງເລີຍ ແຂງເລີຍ ແຂງໃນຫີນດ້ານນັ້ນນະ. ສ່ຳໃດຂອງເຮົາ ເຮົາກໍແປ້ງໆ ຂອງຂ້ອຍດ້ານກວ່ານີ້ ຂອງຂ້ອຍແບບ ສັບໄປກໍໄດ້ຢູ່ ຄ່ອຍໆສັບນະໄດ້ຢູ່ຂ້ອຍວ່າ. ຂອງເຮົາເສຍດາຍບໍ່ໄດ້ສັບຍາມຝົນນະ ອັນນີ້ມັນເລີ່ມແຂງແບບນີ້ແຫຼະ. ຂອງຂ້ອຍສັບຍາມຝົນແຂງກວ່ານີ້ ຈົນເຫັນຮອດຫີນພຸ້ນ ຂ້ອຍຈົນຢຸດ ຈົນວ່າ ບໍ່ໄດ້ສອດນະ. ຈົນວ່າອັນນັ້ນ ອີຫຍັງເກາະ ຈົນນ້ຳຂຶ້ນບໍ່ ຂ້ອຍກໍເລີຍຢຸດ. ປານນັ້ນຂ້ອຍຍັງໄດ້ຫ້າທໍ່ ສີ່ທໍ່ເນາະ. ຂອງເຈົ້າລົງສອງແຖວເນາະ ສອງແຖວ ແຖວລະຫ້າ ແຖວລະສາມກັບແຖວລະສອງ. ແຖວລະສອງເລິກກວ່ານີ້ເດ້. ອັນນີ້ໃຫ້ທໍ່ມັນໂຜ່ແດ່ ຈັກໜ້ອຍຍາມຝົນ ຄັນທໍ່ບໍ່ໂຜ່ຂຶ້ນມາປະມານພີ້ ຍາມຝົນແລ້ວ ນ້ຳມັນຊິໄຫຼລົງມາແລ້ວມັນເຂົ້າ ມັນຊິເຂົ້າອັນນີ້ເລີຍ. ໃຫ້ໂຜ່ປະມານເຄິ່ງ ໃຫ້ມັນໂຜ່ປະມານພີ້ ກາຍເຄິ່ງ ເພື່ອນ້ຳອັນນັ້ນແຫຼະ ເພື່ອນ້ຳຝົນຕົກ. ຊິເຮັດຄົວອີກ ເຮັດເຮືອນຄົວ. ໂດຍ ໂອ້ ໝ່ອງໃດແຫຼະ? ຕອນນີ້ໄດ້ຕໍ່ ຕໍ່ນີ້ເລີຍເນາະ. ນັ້ນແຫຼະເຈົ້າ ໃຫ້ຮັກແພງກັນຫັ້ນແຫຼະ. ຜິດກັນນີ້ກໍ ຫ້ວຍ ກໍເປັນເລື່ອງປົກກະຕິ ຂ້ອຍເຂົ້າໃຈ ຜົວເມຍກັນເນາະ. ຜົວເມຍກໍຜິດກັນແດ່ ແຕ່ວ່າກໍຢ່າໃຫ້ມັນຮຸນແຮງ. ຄືກັບແຂ້ວກັບລີ້ນນີ້ເນາະ ກິນເຂົ້າບາງເທື່ອມັນກໍຍັງ ແຂ້ວກໍຍັງໄປຂົບລີ້ນແມ່ນບໍ່? ຜົວເມຍກໍແບບນີ້ແຫຼະ. ແຕ່ວ່າກໍຢ່າໃຫ້ຮຸນແຮງ ບອກສອນກັນຫັ້ນແຫຼະ. ລາວແຮ່ງມາຢູ່ແຕ່ໄກ ຕ້ອງໃຫ້ ອັນນີ້ແຫຼະ ຄືເຮົາ ຄືເຈົ້າແຫຼະ ຄັນເຈົ້າໄປຢູ່ທາງພໍ່ເຖົ້າແມ່ເຖົ້າທາງພຸ້ນ ຫ້ວຍ ເນາະ ຖ້າເພິ່ນບໍ່ແພງບໍ່ອັນນີ້ ເຮົາກໍຢູ່ບໍ່ໄດ້. ບໍ່ໄດ້. ເອົ້າ ກໍຊິສ່ຳນີ້ແຫຼະ ເພິ່ນເປີດໄດແລ້ວສຽງດັງແດ່ ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນເດີ. ໃຫ້ລຸງປ້າມາເບິ່ງອັນນີ້ແຫຼະ ຫ້ອງນ້ຳຂອງນ້ອງເຕີນ ຍິນດີນຳເພິ່ນ ຊິໄດ້ຫ້ອງນ້ຳແລ້ວ ເຮືອນຄົວເພິ່ນກໍຊິໄດ້ແລ້ວໄດ໋ນີ້. ຄັກໆໆ ແຕ່ເສຍດາຍມັນຫີນໄປພີ່ນ້ອງ ແກ່ນພ້ອມ ຫີນດານ ຫີນດານ ຫີນແຂງ ມັນບໍ່ໄດ້ວ່າ ແມ່ນໆໆ ຖົມພໍດີເລີຍ ເພາະວ່າຍາມຝົນແຖວນີ້ຫັ້ນ ນ້ຳມັນໄຫຼລົງມາພີ້ເນາະ. ແລ້ວພໍດີນ້ຳຕົວນີ້ມັນຊິໄຫຼນີ້ ໄຫຼຈາກເຮືອນ ເພາະວ່າສັງກະສີເພິ່ນຍາວນີ້ ຖ້າເຈົ້າຝັງມິດເລີຍ ເຈົ້າຝັງພຽງນີ້ ໂອ້ຍ ນ້ຳໄຫຼເຂົ້າອັນທໍ່ເຈົ້ານີ້ເຕັມ ຍັງບໍ່ທັນຖ່າຍເປັນປີ ນ້ຳເຕັມກ່ອນ. ກໍເພາະສະນັ້ນແຫຼະ ຈົ່ງຂຶ້ນໃຫ້ມັນສູງໆໂລດ. ຄັກໆໆ ເຮັດເອງບໍ່ຫ້ອງນ້ຳ ຫຼືໃຫ້ຊ່າງເພິ່ນມາເຮັດໃຫ້? ຊ່າງເລີຍເຮັດ. ແຕ່ວ່າຂຸດໆເອງ. ກໍແບ່ງເບົາໄປອີກຫຼາຍເຕີບເນາະ. ແມ່ນແຫຼະ ເຂົາຂຸດໜຶ່ງທໍ່ລະ 200,000 ພຸ້ນຈ້ະ. ໂອ້ຍ ເຂົາມາຂຸດຊ້າ ເຈົ້າເຫັນດິນເຂົາກໍໂອ້ຍເບິ່ງແລ້ວເນາະ ເຂົາຈະ 2 ລ້ານ ເບິດນີ້ເດ້ ເບິດນີ້ 2 ລ້ານ ປາ ຊ້ຳໄປຊື້ທໍ່ເລີຍນະ ກໍ 2 ລ້ານ ບອກຂ້ອຍເດີ. ຊິມາຂຸດ ຊິມາຮັບຈອບ. ຢູ່ເຮືອນຂ້ອຍກໍຂຸດແບບນີ້ແຫຼະ. ໂອ້ ມັນແຂງນະພີ່ນ້ອງ ພີ່ ເບິ່ງຕົວນັ້ນຫັ້ນ ປາດໂທ້ ໝ່ອງນັ້ນມັນໜາ ບໍ່ແມ່ນວ່າມັນເປັນຊັ້ນ ເປັນຊັ້ນນ້ອຍໆນະ ມັນໜາພ້ອມ. ພີ້ ປາດໂທ້ ເພື່ອຊິແຕກອັນນີ້ ພີ່ນ້ອງ ນີ້ ນີ້ ແຕ່ກະພີ້ ມັນໜາອີ່ຫຼີ. ແມ່ນຄວາມນ້ອງເພິ່ນນະ ມັນແຂງ. ພີ້ ປາດ ເບິ່ງເດີພີ່ນ້ອງ ປາດໂທ້ ອັນນີ້ຕົວນີ້ແຄ່ແນ່ນີ້ ສີເຫຼືອງ. ໂອ້ ຟັງໆ ພີ່ນ້ອງ ມັນ ໂອ້ ສຽມອັນນີ້ ຂະໜາດຈັບ ສຽມບິນເລີຍ. ແຂງອີ່ຫຼີ ຂະໜາດຖັງນ້ຳຫວ່າງນີ້ກໍບໍ່ໄດ້ ເຮົາໄປຖັງຢູ່ພຸ້ນອີກ. ໂອ້ ຕອນນັ້ນເຄີຍຖັງນ້ຳແຖວນີ້ ຈົນລົດບໍ່ ລົດອັນນັ້ນຊິຫັກເລີຍ. ໂອ້ ມັນກົງລົງເລີຍເນາະ ກົງລົງວ່າຈະອັນນັ້ນ ເຂົາວ່າ ຢ່າ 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 ຈັກໜ້ອຍລົດຂ້ອຍ ໄລ່ເອົາແລ້ວ ມັນຊິບໍ່ຄຸ້ມເນາະ ບໍ່ຄຸ້ມແລ້ວວ່າ ຖ້າຢ່າງນັ້ນໄດ້ເລີຍ. ປາດໂທ້ ຄັກໆໆໆ ຂ້ອຍຢ້ານແຕ່ຢ່າງດຽວ ຢ້ານມັນບໍ່ຊຶມ ຈະວ່າບໍ່? ເພາະວ່າເຮົາຖ່າຍລົງແລ້ວມັນບໍ່ຊຶມນະ ມັນຊິບໍ່ມີທາງໄປແລ້ວ ມັນເຕັມໄວເດ້. ຄັນເຮັດບໍ່ຊຶມນີ້ ຄັນເຮັດບໍ່ຊຶມນີ້ມີໂອກາດທີ່ບໍ່ຊຶມ ເພາະມັນເປັນຫີນຄັກອີ່ຫຼີ. ປົກກະຕິມັນເປັນດິນແລ້ວເຮົາຖ່າຍລົງໄປມັນຊິຊຶມ ແລ້ວກະພວກນ້ຳມັນຊຶມລົງ ແຕ່ວ່າພວກຕອນມັນກໍບໍ່ຊຶມ. ແບບນີ້ຢ້ານລະຢ້ານບໍ່ຊຶມນີ້ ເປັນຫີນຄັກ ຢ້ານມັນຊຶມທາງດິນຕົວນີ້ມັນຊຶມລົງ. ແຕ່ວ່າມັນ ເພື່ອມັນຊິຫຼົ່ນຂຶ້ນມາ ທໍ່ເດ້ ເພິ່ນເຈົ້າກໍເບິ່ງທໍ່ກວ່າ ມັນຊິອອກຈັ່ງໃດທໍ່ ແມ່ນຕິມັນຊິຊຶມລົງດິນເລີຍໄດ໋ທໍ່ນະ. ນອກຈາກມັນເຕັມທໍ່ໜຶ່ງແລ້ວ ເຕັມທໍ່ທີໜຶ່ງ ຂໍ້ທີໜຶ່ງມັນເຕັມແລ້ວ ມັນຈັ່ງຊິຄ່ອຍອອກຕາມຮູນ້ອຍໆນັ້ນ. ຕໍ່ໄປພີ່ນ້ອງເອີຍ ລຳບາກຢູ່ເດີແບບນີ້ ເພື່ອຊິເຕັມຮອດຫົກທໍ່. ສົມມຸດວ່າຫ້ອງນ້ຳຢູ່ຫັ້ນເນາະ ຕໍ່ໃສ່ທໍ່ນັ້ນ ເຕັມຕົວນັ້ນ ມັນກໍຊິໄຫຼລົງມາພີ້ ໄຫຼລົງມາພີ້ ຊິແບບນັ້ນແຫຼະ. ທໍ່ຕົວນັ້ນຕ້ອງສູງກວ່າ ເພື່ອມັນຊິຄ່ອຍລົງມາພີ້ເດ້ນະ. ຈັ່ງໃດກໍແລ້ວແຕ່ໃຫ້ໂຊກດີ ແຕ່ວ່າຍອມຮັບຢູ່ຫີນດ່ານນີ້ເດ້ພີ່ນ້ອງ ຊຸບເປີດ່ານ ເປັນຫີນແທ້ໆນີ້ແຫຼະ. ຄັນບໍ່ຂຸດນີ້ບໍ່ຮູ້ເດ້ວ່າເປັນຫີນສ່ຳນີ້ເນາະ. ຫ້ອງນ້ຳຕົວນັ້ນກໍສີ່ທໍ່ເລີຍ. ໂອ້ ນັ້ນນະ ຂຸດບໍ່ໄດ້ ນີ້ບໍ່ມີ ຫ້ອງນ້ຳນະສີ່ທໍ່ ສະແດງວ່າເຂົາເຈົ້າກໍອາໄສວ່າດິນທາງເທິງມັນສູງເນາະ. ເອີ ນ້ຳມັນສີ່ທໍ່ກໍໃສ່. ເອີ ແຕ່ເຂົາກໍຍັງບໍ່ທັນເຕັມເນາະ ຫຼາຍປີເຂົາບໍ່ຄ່ອຍ ເຂົາໃຊ້ແຕ່ຍາມຝົນ ເຂົາໃຊ້ແຕ່ຍາມຝົນ ຍາມໄຮ່ຍາມນາເຂົາກໍໄປໄຮ່ໄປນາເຂົ້າປ່າ. ໂອເຄ ໄປພີ່ນ້ອງ ເອົ້າ ມານີ້ ສ່ຳນີ້ກ່ອນ. ສະບາຍດີ ສະບາຍດີ ໄປພີ່ນ້ອງ ຂໍມາຂອບໃຈທີ່ຮັບຊົມຊີວິດຂອງນ້ອງເຕີນ ນ້ອງມິກນະ ໄປພີ່ນ້ອງ ຕາມທີ່ໄປພີ່ນ້ອງຟັງມານັ້ນແຫຼະ. ບ່າວນົງກໍຄອຍບອກຄອຍເຕືອນເພິ່ນ ໄປພີ່ນ້ອງ ທຸກສິ່ງທຸກຢ່າງມັນກະຄ່ອຍເປັນຄ່ອຍໄປ. ຂອບພະຄຸນຫຼາຍໆເດີ.